ສະບາຍດີທຸກຄົນ, ມື້ນີ້ບ່າວເຕີຊິພາພີ່ພານ້ອງມາເບິ່ງວ່າບ່າວເຕີຍ່າງກັບຫ້ອງແຕ່ລະມື້ມັນໄກຫຼືໃກ້ສ່ຳໃດພີ່ນ້ອງ. ມື້ນີ້ກໍຝົນຕົກພີ່ນ້ອງເອີຍ, ບ່າວເຕີມາກໍດິນໆແຍະໆແດ່ພີ່ນ້ອງເອີຍ, ແຕ່ວ່າມັນຕົກຊ່ວງຫົວຄ່ຳນີ້ມັນຝົນ ຖະໜົນນີ້ປຽກເລີຍພີ່ນ້ອງເອີຍ. ແຕ່ວ່າຍັງດີພີ່ນ້ອງ ເພາະວ່າຖະໜົນຢູ່ປະເທດໄທເພິ່ນເຮັດອອກມາຄັກພີ່ນ້ອງເອີຍ. ບ່າວເຕີໄດ້ມາສຳຜັດຄັ້ງແລກກໍປາດຕິໂທ້ ສຸດຍອດ ເພິ່ນຄັກອີ່ຫຼີພີ່ນ້ອງເອີຍ. ເພາະວ່າບ່າວເຕີເປັນຄົນຢູ່ຊົນນະບົດ ຢູ່ບ້ານນອກຫັ້ນນະພີ່ນ້ອງ, ເຂົ້າມາໃນເມືອງ ມາເຫັນແບບນີ້ກໍຍິ່ງແບບພູມໃຈພີ່ນ້ອງເອີຍ ທີ່ວ່າຕ້ອງໄດ້ທຳຕາມຄວາມຝັນຫັ້ນນະພີ່ນ້ອງ. ເພາະວ່າການທີ່ບ່າວເຕີໄດ້ຢູ່ບ້ານນອກນີ້ ມັນຢູ່ຊົນນະບົດພີ່ນ້ອງເອີຍ, ບາງທີຕ້ອງໄດ້ນັ່ງລົດເຂົ້າໄປໃນເມືອງພີ່ນ້ອງ. ເພາະວ່າເວລາບ່າວເຕີຊິໄປຕະຫຼາດ ຫຼືວ່າໄປຊື້ຂອງກິນມາກິນເນາະ, ເພາະວ່າບ່າວເຕີກໍຕ້ອງໄດ້ນັ່ງລົດເຂົ້າໄປໃນເມືອງປະມານເກືອບເຄິ່ງຊົ່ວໂມງພຸ້ນລະພີ່ນ້ອງ. ບ່າວເຕີເປັນຄົນຢູ່ຊົນນະບົດ ເປັນຄົນຢູ່ສະຫວັນນະເຂດເດີພີ່ນ້ອງເດີ ຕົງກັບມຸກດາຫານ. ແລ້ວກະບ່າວເຕີນີ້ມີຄວາມຝັນທີ່ວ່າຢາກໃຊ້ເງິນມື້ໜຶ່ງໃນງົບປະມານ 20 ບາດພີ່ນ້ອງ, ເພາະວ່າບ່າວເຕີໄດ້ເຂົ້າງານກະປະມານຊ່ວງ 8 9 ໂມງ ເກືອບ 9 ໂມງພີ່ນ້ອງ 9 ໂມງເຊົ້າເນາະ. ເພາະວ່າບ່າວເຕີເລີກ 3 ທຸ່ມເນາະ, ແຕ່ວ່າບ່າວເຕີກໍຕ້ອງຍ່າງໄປເຜື່ອ ເພາະວ່າມັນອາດຊິໄກຫັ້ນແຫຼະພີ່ນ້ອງ, ກໍຖືວ່າໄກຫຼາຍເຕີບ. ຢາກໃຫ້ພີ່ໃຫ້ນ້ອງເບິ່ງວ່າບ່າວເຕີຍ່າງມັນໄກສ່ຳໃດເນາະ, ກໍຖືວ່າໄກຢູ່ເນາະ. ມີຫຼາຍຄົນຖາມວ່າ ບ່າວເຕີຄືບໍ່ຂີ່ມໍໄຊ? ບ່າວເຕີຍັງບໍ່ມີເງິນເດີພີ່ນ້ອງ, ກໍຕ້ອງໄດ້ຍ່າງເດີນ. ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ທີ່ວ່າມືອາດຈະສັ່ນພີ່ນ້ອງເອີຍ, ເພາະວ່າຂາຕັ້ງກ້ອງທີ່ບ່າວເຕີຊື້ມານັ້ນ ລາຄາ 30 ບາດພີ່ນ້ອງ, ບໍ່ໄດ້ມີເງິນຊື້ລາຄາແພງເດີພີ່ນ້ອງ, ຕ້ອງຂໍໂທດຂໍອະໄພຫຼາຍ. ມັນອາດຊິສັ່ນແດ່ພີ່ນ້ອງເອີຍ ເວລາບ່າວເຕີຖືນັ້ນນະ. ເມື່ອກ່ອນບ່າວເຕີແຮ່ງໃຊ້ມືຈັບເອົາພີ່ນ້ອງ, ເພາະວ່າມັນອາດຊິແບບເຄື່ອນ ຫຼືກໍມັນກໍປວດແຂນແດ່, ບ່າວເຕີກໍໄດ້ຊື້ 30 ບາດເນາະພີ່ນ້ອງເນາະ. ບ່າວເຕີກໍຊິຍ່າງເປັນປະຈຳແບບນີ້ພີ່ນ້ອງ, ແຕ່ວ່າເພື່ອຍ່າງຫ້ອງກໍຖືວ່າຊຸ່ມໆເດ້ພີ່ນ້ອງ, ຝົນຍັງດິນໆໃສ່ຢູ່ຫັ້ນເດ້, ຍັງຊຸ່ມໆຢູ່. ບ່າວເຕີຍ່າງໄປແຖວນີ້ກາງຄ່ຳກາງຄືນ ບັນຍາກາດກໍຖືວ່າສະຫງົບດີພີ່ນ້ອງ, ເພາະວ່າບ່າວເຕີໄດ້ຢູ່ ຍ່າງເຂົ້າມາຊອຍຢູ່ຫ້ອງອີກ ກະງຽບດີສະຫງົບດີພີ່ນ້ອງເອີຍ, ບໍ່ໄດ້ວ່າຕິດແຄມທາງປານໃດເນາະ. ນີ້ແຫຼະຊີວິດຂອງຄົນລາວທີ່ມາເຮັດງານຢູ່ໄທພີ່ນ້ອງ. ຂ້ອຍຄົນໜຶ່ງເນາະທີ່ວ່າຕັ້ງຄວາມຝັນໄວ້ທີ່ວ່າຢາກມາເຮັດງານຢູ່ໄທເນາະ, ຕັ້ງແຕ່ຄິດວ່າອາຍຸ 16 17 ໄປແລ້ວພີ່ນ້ອງເອີຍ, ຕັ້ງດາຄວາມຝັນມາເພື່ອວ່າຫາເງິນກ້ອນໃດກ້ອນໜຶ່ງຊິມາເຮັດຕາມຄວາມຝັນຢູ່ບ້ານພີ່ນ້ອງ, ປູກພິກໝາກເຂືອ ປູກທຸກສິ່ງທຸກຢ່າງຢູ່ໃນຮົ້ວໃນສວນແຫຼະພີ່ນ້ອງເອີຍ, ໃຊ້ຊີວິດກັບຄອບຄົວ. ເພາະວ່າບ່າວເຕີກະໃຫ້ປ້າໃຫ້ພໍ່ເພິ່ນຢູ່ບ້ານເນາະ, ແລ້ວກະມີພີ່ສາວ ຊິເອີ້ນວ່າຈັ່ງໃດ ກະພີ່ສາວຂອງບ່າວເຕີ ຫຼືວ່າເອື້ອຍເນາະ, ຢູ່ຝັ່ງລາວເພິ່ນຊິເອີ້ນວ່າເອື້ອຍ ທີ່ວ່າຍັງດູແລຢູ່ຫັ້ນນະພີ່ນ້ອງ. ນີ້ແຫຼະ ແມ່ບ່າວເຕີນັ້ນໄດ້ຈາກໄປເດີພີ່ນ້ອງເອີຍ. ບ່າວເຕີນີ້ຍັງບໍ່ທັນໄດ້ວ່າຈັ່ງໃດ, ຍັງບໍ່ທັນໄດ້ຕອບແທນບຸນຄຸນເພິ່ນເດີ, ແຕ່ວ່າເພິ່ນກໍຈາກໄປກ່ອນພີ່ນ້ອງເອີຍ. ເລື່ອງລາວມັນອາດຊິເສົ້າ ແລ້ວກໍເລື່ອງຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ບ່າວເຕີກະ ເພິ່ນຈາກບ່າວເຕີໄປຕັ້ງແຕ່ຍັງນ້ອຍໆ, ຕັ້ງແຕ່ອາຍຸ 11 12 ປີພຸ້ນພີ່ນ້ອງເອີຍ, ຈົນບ່າວເຕີຕອນນີ້ກໍອາຍຸ 25 ປີເດີພີ່ນ້ອງ ຫຼືວ່າຊິ 25 ປີຫັ້ນແຫຼະພີ່ນ້ອງເອີຍ. ນີ້ແຫຼະ ບ່າວເຕີກໍຊິໄດ້ຂຶ້ນຫ້ອງແລ້ວພີ່ນ້ອງ. ເປັນປະຕູ ໃຊ້ຄີກາດເປີດເອົາພີ່ນ້ອງ. ຍ່າງຂຶ້ນມານີ້ນະ ບ່າວເຕີນະຢູ່ຊັ້ນ 4 ຊັ້ນສູງສຸດໝູ່ພີ່ນ້ອງເອີຍ. ຍ່າງຂຶ້ນນີ້ມາກໍຍັງປວດຂາ ແລ້ວກໍຍ່າງຂຶ້ນກໍຍັງປວດຂາຢູ່ພີ່ນ້ອງ, ແຕ່ວ່າກໍ ບ່າວເຕີກໍຍ່າງມາແບບນີ້ເປັນປະຈຳພີ່ນ້ອງ, ມັນກໍເລີຍແບບລຶ້ງແດ່ ກໍເມື່ອຍແດ່ ແລ້ວກໍຕອນລົງມາກໍມີແຮງ ເພາະວ່າມັນເປັນແບບຂາລົງນະຍັງໂອເຄຢູ່, ແຕ່ວ່າຂາຂຶ້ນນີ້ພີ່ນ້ອງເອີຍ ກໍຖືວ່າເມື່ອຍໄປຫຼາຍເຕີບພີ່ນ້ອງ. ນີ້ບ່າວເຕີຂຶ້ນຫ້ອງ, ຫ້ອງພັກຢູ່ແຖວນີ້ກໍຖືວ່າໂອເຄດີພີ່ນ້ອງເອີຍ, ລາຄາກໍຍ່ອມເຍົາເນາະ. ຫຼາຍຄົນວ່າບ່າວເຕີເຮັດງານມານີ້ໄດ້ເງິນເດືອນເທົ່າໃດ ໄດ້ວັນເທົ່າໃດ, ມັນກໍພໍໄດ້ກິນໄດ້ຢາກພີ່ນ້ອງ, ບໍ່ວ່າຊິເປັນຈ່າຍຄ່າຫ້ອງ ຄ່ານ້ຳ ຄ່າໄຟ ທຸກສິ່ງທຸກຢ່າງກໍຕ້ອງໄດ້ຈ່າຍ ແລ້ວກໍສົ່ງໃຫ້ທາງບ້ານພີ່ນ້ອງເອີຍ ແຕ່ລະເດືອນ ແຕ່ລະເດືອນ ແລ້ວກໍຄ່າບັດອີກພີ່ນ້ອງ ບ່າວເຕີຍເຮັດງານວັນລະ 400 ຖ້າມື້ໃດບໍ່ເຮັດກໍບໍ່ໄດ້ພີ່ນ້ອງ ຊື້ເຂົ້າມາກິນນຳພ້ອມບາງທີກໍໄດ້ເນາະ. ບ່າວເຕີຍກໍບໍ່ໄດ້ຢາກອີ່ຫຍັງມາກມາຍພີ່ນ້ອງເອີຍ ໄດ້ມີງານເຮັດ ໄດ້ມີການໃຊ້ຊີວິດຢູ່ ແລ້ວກໍຢາກເປັນຢູທູບເບີແດ່ເນາະພີ່ນ້ອງ ຫຼືວ່າຕັ້ງຄວາມຝັນຢາກໃຫ້ມາຖ່າຍຄລິບການໃຊ້ຊີວິດຢູ່ປະຈຳວັນຢູ່ໃນໄທພີ່ນ້ອງເອີຍ ວ່າຊິໃຊ້ໄດ້ບໍ່ເງິນ ມື້ໜຶ່ງບໍ່ໃຫ້ເກີນ 20 ບາດພີ່ນ້ອງ. ອັນນີ້ບ່າວເຕີຍກໍໄດ້ເຂົ້າຫ້ອງມາເດ້ ນີ້ຫ້ອງບ່າວເຕີຍ ບ່ອນນອນບ່າວເຕີຍກໍຊິປະມານນີ້ພີ່ນ້ອງ ດຽວບ່າວເຕີຍຊິຖ່າຍໃຫ້ເບິ່ງ. ບ່າວເຕີຍກໍປິດຫ້ອງປະຕູ ເພາະວ່າບ່າວເຕີຍອາດຊິເວົ້າ ມັນອາດຊິສຽງດັງເດີພີ່ນ້ອງເດີ ເພາະວ່າໄມກໍບໍ່ມີເນາະ ເພາະວ່າຕອນທີ່ບ່າວເຕີຍຖືມາກໍເລີຍໄດ້ມາພາກສຽງເອົາເດ້ ຫ້ອງບ່ອນທີ່ບ່າວເຕີຍນອນກໍປະມານນີ້. ອັນນີ້ຊ້າງນ້ອຍ ບ່າວເຕີຍເອີ້ນນີ້ ກະເປົາ ແລ້ວກໍຂາຕັ້ງກ້ອງທີ່ວ່າບ່າວເຕີຍເອົາມາ ນີ້ບ່ອນຕາກຜ້າບ່າວເຕີຍພີ່ນ້ອງ. ລຳລາປາຈາກພີ່ຈາກນ້ອງເດີພີ່ນ້ອງ ເຫື່ອແຕກໄປຫຼາຍເຕີບ ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວເຕີຍເປັນທຳຄລິບຕໍ່ໆໄປເດີພີ່ນ້ອງ. ຂອບຄຸນຫຼາຍໆຄັບ ພົບກັນໃນ EP ໃໝ່ຄັບ.